ບໍ່ໄດ້ເຫັນໜ້າເຫັນຕາສາວລຳຍອງແຕ່ເຫິງແລ້ວ. ກິນຫຍັງລຳຍອງ? ແກງໜໍ່ໄມ້. ແກງໜໍ່ໄມ້. ນີ້ແມ່ນ້ຳເຊເກາະໄຫຼມາແຕ່ພຸ້ນແຫຼະ ເຂດບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ. ເຈົ້າບໍ່? ເຈົ້າບໍ່ ຫຼືລະມອນ? ລະມອນ. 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 ອໍ ລະມອນ. ໂອ້ ຄັກເນາະ ທາງເນາະ. ໂຕນີ້ລົດຈັກໄປບໍ່ໄດ້ເລີຍແລ້ວຢູ່ນີ້. ໂອ້. ສະບາຍດີທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ຂ້ອຍເອງຍັງຢູ່ເຮືອນນະ ມື້ນີ້ກະມີຈຸດປະສົງຊິເດີນທາງອອກໄປຊົນນະບົດອີກເທື່ອໜຶ່ງທຸກຄົນ. ມື້ນີ້ມີແຂກຮັບເຊີນ ມື້ນີ້ໄປກັບທີມງານໃໝ່ໄດ໋ມື້ນີ້. ເບົາເງິນ ວິຖີຊາວບ້ານນະ ເພິ່ນມາເດີນທາງມາແຕ່ເມືອງພະລານໄຊ ກະໄກເຕີບ ຊິໄປຖ່າຍທອດວິຖີຊີວິດ ໄປທ່ຽວທຸກຄົນ ໄປເບິ່ງພູຜາປ່າດົງ ໄປເບິ່ງເຂດຊົນນະບົດ ໄປຟັງພາສາບຣູນຳຂ້ອຍນະ. ກະເລີຍເດີນທາງກັນສອງຄົນມື້ນີ້ ເບົານົດກະໄປທາງອື່ນ ເພິ່ນຊິລົງທົ່ງກາແປະ ຊິເດີນທາງໄປແຂວງສາລະວັນ ເບົານົດນະ ແຍກທາງກັນກ່ອນ. ມື້ນີ້ໄປກັບເບົາລຳເງິນ ວິຖີຊາວບ້ານ. ສະບາຍດີ FC ຈາກພໍ່ສີຫອມ. ຈັກເທື່ອແລ້ວໄປຊົນນະບົດນີ້? ຍັງບໍ່ເຄີຍໄປເດ້. ຍັງບໍ່ເຄີຍໄປເນາະ. ແມ່ນ. ຜ່ານມາເຮົາແຕ່ປ່າ. ເຂົ້າແຕ່ປ່າ. ອໍ ເຂົ້າເລາະແຖວໃກ້ໆຫັ້ນແຫຼະ. ຄອບເມຄັກແລ້ວບໍ່ນີ້? ໂອ້ ຄອບຄັກ. ຄອບຄັກແລ້ວຈັກມື້? ຄອບຈັກມື້? ຈັກມື້ກໍໄປເມຍວ່າ ຈັກມື້ກໍ ເອົາຄັກແນ່ໄດ ໋ ຈັກມື້ກໍໄປກ່ອນ. ຝາກທຸກຄົນເຮົາໄປເປັນກຳລັງໃຈໃຫ້ເບົາລຳເງິນ ວິຖີຊາວບ້ານເດີ. ນີ້ຄືທີມງານໃໝ່ ຕຽມເຄື່ອງອຸປະກອນຄົບ ນີ້ ເອີຍ ນີ້ ຜູ້ບ່ອນຢູ່ບ່ອນນອນຢູ່ຫັ້ນລະ ຊຸມເຮົາກໍເຕັມເຄື່ອງນີ້ລະ ອຸປະກອນແປງລົດກໍຄົບຢູ່ນີ້ ເພບໍ່ເລີກແປງບ່ອນນັ້ນທຸກຄົນ. ອ້າວ ສະບາຍດີ ສະບາຍດີ ສະບາຍດີ. ຖືພ້ອມ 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 ຂໍໄປເວະກ່ອນເດີ. ໃສ່ຕຸກຕິກ ໂອ້ ຕຸກຕິກ ສະບາຍດີໄວ້ເມີຍ ສະບາຍດີ. ເບິ່ງດູ ເຮັດຫຍັງນີ້? ເຈົ້າເຮັດຫຍັງ? ເປຢາງລະ. ໂອ້ ໜ້າບູດໜ້າບຶ້ງມື້ນີ້ ຜິດກັນກັບນ້ອງ. ໂອ້ ເອົາ ບໍ່ໄດ້ເຫັນໜ້າເຫັນຕາສາວລຳຍອງແຕ່ເຫິງແລ້ວ. ກິນຫຍັງລຳຍອງ? ແກງໜໍ່ໄມ້. ແກງໜໍ່ໄມ້. ໃຫຍ່ເປັນສາວໄດ້ປີນີ້ໄດ໋. ສາວສວນຢາງ. ພໍ່ແມ່ກຳລັງກິນເຂົ້າ. ໄປ ເຮົາເດີນທາງທຸກຄົນ ໄປເຈີກັນທີ່ຜາບັງນະ ຜາບັງເຈ້ງຕູບ ໄປເຂດຊາຍແດນຫວຽດນາມຄືເກົ່າ. ການເດີນທາງຄັ້ງນີ້ ຊຸມເຮົາໄປຕາມເສັ້ນທາງ ຕົງໄປນີ້ຈະເຂົ້າເມືອງວິລະບູລີເດ້ ກະລັດໃສ່ເມືອງໂຫລະພາ ແຕ່ເສັ້ນທາງຂຶ້ນໄປຜາບັງ ເຮົາຈະແວ່ຢູ່ນີ້ ລ້ຽວຂວານີ້ນະ. ເຮົາຈະມຸ່ງໜ້າເຂົ້າສູ່ເຂດກຸ່ມບ້ານລາດຫໍສາກ່ອນນະ ມິດລາດຫໍແລ້ວຈະເປັນຜາບັງ ກາຍຜາບັງໄປແລ້ວກໍຈະຮອດເຈ້ງຕູບ ຈະຮອດຊາຍແດນຫວຽດນາມນະ. ເສັ້ນທາງໂຕນີ້ກໍຍາວໄກເຕີບ ກໍປະມານ 70-80 ກິໂລທຸກຄົນ ເພື່ອຊິຮອດຊາຍແດນຫວຽດນາມ. ການເດີນທາງມື້ນີ້ຊຸມເຮົາໄປດ້ວຍບັນຍາກາດເຢັນໆໄດ໋ ປາຍຝົນຕົ້ນໜາວມາແລ້ວພີ່ນ້ອງເອີຍ. ຂັບລົດນີ້ເຢັນໃບຫູຈ້ອຍໆລະ. ນີ້ເຮົາເດີນທາງກັນຕອນບ່າຍໆ ບາດນີ້ ເພື່ອຊິຮອດພຸ້ນກໍປະມານຄ່ຳມືດພຸ້ນລະ. ມີຜູ້ໃດເຫັນນຳທາງ ເຮົາກະຊິເກັບກຳເລື່ອງລາວມາຝາກພໍ່ແມ່ພີ່ນ້ອງເຮົາຕາມເຄີຍນະ. ອັນນີ້ຄືເຂດບ້ານໂພນໄຮເດີທຸກຄົນເດີ ເອີ້ນບ້ານໂພນໄຮ ເມືອງເຊໂປນ ແຂວງສະຫວັນນະເຂດ. ຢູ່ນີ້ຈະມີນ້ຳເຊເກາະໄດ໋ ໄຫຼຜ່ານມານີ້ແຫຼະ ເຂດບ້ານໂພນໄຮ. ເຊເກາະນີ້ຈະໄຫຼຕົກໃສ່ແມ່ນ້ຳເຊບັງເຫງ ຢູ່ທີ່ເທດສະບານເມືອງເຊໂປນນະ. ມື້ນີ້ຄຶ້ມຟ້າຄຶ້ມຝົນ ແຖວຜາບັງນີ້ໜ້າຝົນໜ້າຈະຕົກທຸກຄົນນີ້. ນີ້ ອັນນີ້ຄືຄູເຊເກາະ ເສັ້ນທາງແຖວນີ້ຍັງເປັນຂີ້ຕົມຢູ່ນະ. ຄົນກໍໄປໆມາໆ ຂີ້ຕົມເປີ້ນໄດ້ຍາມນີ້. ໂອ້ໂຫ ມັນຕ້ອງລຸຍຂີ້ຕົມລະຍາມນີ້ ປາຍຝົນຕົ້ນໜາວກໍຍັງມີຂີ້ຕົມຢູ່ ອາກາດໜາວເດ້. ນີ້ແມ່ນ້ຳເຊເກາະໄຫຼມາແຕ່ພຸ້ນແຫຼະ ເຂດບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ. ອັນນີ້ເຂົາເອີ້ນເຊເກາະ. ແມ່ນ້ຳມື້ນີ້ມັນຈະຂຸ່ນ ເພາະວ່າຢູ່ເໜືອຝົນຕົກແນ່ນອນ. ເຊເກາະ ໂອ້ ແມ່ນ້ຳຂຸ່ນ ຢູ່ເທິງນີ້ເຂດ ມັນຈະໄຫຼຜ່ານເມືອງວິລະບູລີເດ້ ເຊນີ້ ບ້ານຫ້ວຍແຮດ ບ້ານວັງພາງພຸ້ນແຫຼະ. ຕົ້ນກຳເນີດຂອງແມ່ນ້ຳເຊເກາະ. ໄປ ເຮົາຊິເດີນທາງມຸ່ງພຸ້ນລະ ສູ່ຄວັນຝົນກິນໆພຸ້ນລະທຸກຄົນ. ຮູ້ວ່າຝົນຊິຕົກຮ່ຳຊຸມເຮົາຢູ່ຊິເລີຍນະ. ເຮົາເດີນທາງເຂົ້າມາຈາກບ້ານໂພນໄຮນີ້ ບ້ານແລກໆທີ່ເຮົາຈະຜ່ານນັ້ນກໍຄື ອັນນີ້ເຂົາເອີ້ນວ່າບ້ານສະເຫວດນະ ບ້ານສະເຫວດ. ວິດບ້ານສະເຫວດໄປນີ້ກໍຈະມີອີກຫຼາຍໝູ່ບ້ານທີ່ຊຸມເຮົາຈະຜ່ານໄປ ເພື່ອຈະຮອດຜາບັງ. ລ້ວນແລ້ວແຕ່ບ້ານຂອງພີ່ນ້ອງຊົນເຜົ່າຕຣີນະ ແບບນີ້ ຈະມີຫ້າງຮ້ານຄົນຫວຽດເຂົ້າມາເຊົ່າ ມີນາແດ່ເລັກນ້ອຍແຖວນີ້. ອັນນີ້ຄືບ້ານສະເຫວດ ຜູ້ບາງຄົນກໍຮູດເຂົ້ານຳຢ່າງລຽບຮ້ອຍມາແລ້ວແຖວນີ້ ບາງຄົນກໍຍັງນະ. ໃນເມື່ອກ່ອນນີ້ເສັ້ນທາງໂຕນີ້ໂຫດໄດ໋ ແຕ່ວ່າຕອນນີ້ກໍພໍໄປພໍມາຢູ່. ອັນນີ້ກຳລັງລົງພູ. ຕໍ່ໄປນີ້ຈະເປັນບ້ານນ້ຳຄ້າງ. ຖ້າມາຮອດແຖວນີ້ ເຮົາຈະເລີ່ມເຫັນນ້ຳໝອກ ເລີ່ມເຫັນຄວັນຝົນລະ. ມັນກ້າວເຂົ້າສູ່ເຂດນອກ ແລ້ວມັນເຮັດໃຫ້ຝົນຕົກນະແຖວນີ້. ຍາມເຂົາເຈົ້າຮູດເຂົ້າໄຮ່ນີ້ ຝົນຈະຕົກຫຼິ້ນ. ສະນັ້ນຈະມີຄວາມລຳບາກໃນການເຮັດເຂົ້າໄຮ່ນະ ເຮັດໄຮ່ເຮັດນາຍາກແຖວນີ້ ເນື່ອງຈາກວ່າຝົນຕົກ ຮອດລະດູການເກັບກ່ຽວມາ ຝົນຕົກຮ່ຳ ເຮັດໃຫ້ເຂົ້ານີ້ຕຶກເນົ່າທຸກຄົນ. ນີ້ ອັນນີ້ຄືຄວາມຫຍຸ້ງຍາກເດ້. ອັນນີ້ບ້ານນ້ຳຄ້າງເດີນີ້ເດີ. ເຂົາເອີ້ນວ່າບ້ານນ້ຳຄ້າງ ເມືອງເຊໂປນ ແຂວງສະຫວັນນະເຂດ. ກໍເປັນໝູ່ບ້ານທີສອງທີ່ເຮົາກ້າວເຂົ້າມາຈາກແຍກມາຈາກທາງເມືອງວິລະບູລີ. ບ້ານນ້ຳຄ້າງ ສ່ວນຫຼາຍກໍເປັນເຮືອນແປ້ນລະ ບ້ານນ້ຳຄ້າງ. ນີ້ ພື້ນຖານການດຳລົງຊີວິດເປັນຢ່າງແບບດັ້ງເດີມ ດັ້ງເດີມ. ໂອ້ ພຸ້ນ ຈ້າເພິ່ນເລີຍນີ້ ຮະ ຈ້າປຽດ ກິນໝາກກ້ວຍ. ໂອ້ ກະມູນບໍ່ນີ້ ຕັກນ້ຳນີ້ ເອົາຜົວແລ້ວບໍ່? ເອົາຜົວແລ້ວ ຜົວຕັກນ້ຳ ຜູ້ນີ້ຍັງ ຜູ້ເສື້ອດຳນີ້ຍັງເນາະ ຍັງ. ໂອ້ ເຈົ້າບໍ່? ເຈົ້າບໍ່ ຫຼືລະມອນ? ລະມອນ ລະມອນ ລະມອນ. ອໍ ລະມອນ. ຢ່າແລ້ວຕັກນ້ຳນະ ຮະ. ໂອ້ ເອົາ ຕັກໃສ່ຫັ້ນເລີຍນ້ຳເນາະ. ໂອ້ ເນາະ ເປັນວິຖີຊີວິດຍາມບ່າຍໆ ຢູ່ທີ່ບ້ານນ້ຳຄ້າງ. ເບິດບ້ານເຂົາເຈົ້າມາສູບເອົານ້ຳຢູ່ນີ້ ຈະເປັນນ້ຳບາດານ ເປັນນ້ຳໂລມຂອງບ້ານໃດ໋. ນີ້ ເບິດບ້ານຈະມາຕັກເອົານ້ຳນີ້ແຫຼະ ຈະມີຢູ່ສອງສາມບ່ອນ. ເບິດບ້ານຈັກອັນອັນນີ້? ສາມບໍ່ເນາະ. ໂອ້ ນີ້ກໍຮ້ານຂາຍເຄື່ອງ ຂາຍແຈ້ງເລີຍ ເຫັນເລີຍເນາະ. ເອີ ເຫັນເລີຍ. ບ້ານນ້ຳຄ້າງ ກາຍໄປກາຍມາ ໄມ່ເຄີຍແວ່ຈັກເທື່ອ. ມື້ນີ້ພາແວ່ລອງເບິ່ງທຸກຄົນ. ໂອ້ ເປັນບ້ານທີ່ຕັ້ງຢູ່ໂນນພູນະ. ເສັ້ນທາງຕົວນີ້ເອາະເຊີເຊໂປນ. ເປັນຄັ້ງແລກທີ່ພາທຸກຄົນແວ່ຊົມພີ່ນ້ອງບ້ານນ້ຳຄ້າງ. ພື້ນຖານການດຳລົງຊີວິດກໍຄືລ້ຽງສັດ ແລ້ວກໍເຮັດໄຮ່ປູກເຂົ້າ ລ້ຽງງົວລ້ຽງຄວາຍໄປນຳ ໄປໄຮ່ໄປສວນ. ຮະ ເດ້ຜູ້ສາວ ຈີບແມ້ຜູ້ສາວ. ນີ້ກຽມໄມ້ກຽມເຕາະລະ ຊິເຮັດເຮືອນໃໝ່. ພຸ້ນ ບ່າວລຳເງິນ ເບັດສູ່ຜູ້ສາວໂລດ. ຂີດຢາງເນາະ. ໂອ້ ໂອ້ ລົດລາວລຸຍຂີ້ຕົມຄັກຂະໜາດເລີຍ ລົດລາວ. ວິນເນີເດ້ນີ້ ຂອງຫວຽດນາມ. ໂອ້ ໂອ້ ດິນຢາງ ຜູ້ຊາຍກໍດິນຢາງເນາະ ໂຕເນາະ ຄັກເອີຍນີ້. ສະບາຍດີ. ມື້ນີ້ບໍ່ເຫັນຢູ່ໃນຄລິບວິດີໂອ. ໂດຍ ແມ່ນແລ້ວ ເບິ່ງຢູ່ເນາະ. ອໍ ຕິດຕາມຢູ່. ໂອ້ ໂດຍ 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 ໂດຍ. ຖ່າຍໂລດ ຊິເປັນຫຍັງ. ບັດຊວນ ບັດຊວນ. ໂອ້ຍ ເບິ່ງໃນຊ່ອງທີວີຄູ່ມື້ເລີຍ. ຮະ? ເບິ່ງເຫັນຢູ່ຊ່ອງທີວີຕະຫຼອດ. ອໍ ຢູ່ໂທລະທັດບໍ່? ໂອ້ ເຫັນຕົວຈິງແລ້ວມື້ນີ້ເນາະ. ໂອ້ຍ ຕົວຈິງ ມາແອບເບິ່ງ. ເຫັນຕົວຈິງແລ້ວ. ເຫັນຢູ່ໂທລະທັດ. ໂອ້ ໄປແຖວໂຕະໂອ້ຍບໍ່? ໂດຍ ໄປໂຕະໂອ້ຍຫາກະມາ. ຕຸ້ມລານຄືເຫັນໝົດນະ. ແມ່ນໆໆ ໄປເອົາຖົງມາຕຽມມາເພັດມາແຕ່ພຸ້ນ. ແມ່ນແຫຼະ. ໂອ້ ເລາະເບິ່ງບ້ານກ່ອນເດີ. ໄດ ອັນນີ້ແຫຼະຄືສະພາບເຮືອນຊານບ້ານຊ່ອງເຂົາເຈົ້າກໍໄດ້. ນີ້ ມີຫ້ອງນ້ຳໃຊ້ໄດ໋ ນີ້ ມີຫ້ອງນ້ຳແລ້ວ. ບາງເຮືອນກະຍັງບໍ່ໄດ້ມີຫ້ອງນ້ຳກໍມີ ແຕ່ນ້ອຍບ້ານນະທີ່ຈະມີ. ອັນນີ້ຈະເປັນເຮືອນເກົ່າເຮືອນແກ່ ເຮືອນດັ້ງເດີມຂອງເຂົາເຈົ້າ ເຂົາເຈົ້າມ້າງແລ້ວຕອນນີ້. ເອົາ ບ້ານນ້ຳຄ້າງ ພາສາບຣູເຂົາເອີ້ນວ່າເດີກຽງ ເດີກຽງແມ່ນນ້ຳຄ້າງ. ທີ່ບ້ານນ້ຳຄ້າງນີ້ ຕອນເວັນນີ້ ບັນຍາກາດມັນຈະງຽບເຫງົາໜ້ອຍໜຶ່ງນະ. ກິດຈະກຳຊາວບ້ານສ່ວນຫຼາຍກໍຈະເປັນຕອນແລງ ແລ້ວກໍຕອນເຊົ້າທຸກຄົນນະ. ເຮົາຊິພາທຸກຄົນເດີນທາງໄປເລື້ອຍໆເດີ ໄປຕິດຕາມເບິ່ງສະພາບເສັ້ນທາງ ແລ້ວກະຮັບຊົມວິຖີຊີວິດໄປນຳກັນນະ. ມາແຕ່ຍິງນົກບໍ່? ໂອ້ ໄດ້ບໍ່ນົກ? ບໍ່ໄດ້ ບໍ່ໄດ້ເນາະ. ອ້າວ ພຸ້ນ ບ່າວລຳເງິນລຸຍເລີຍ. ເສັ້ນທາງກໍເລີ່ມເປະເດ້ ຝົນຕົກ. ນີ້ເບິ່ງເອົາສະພາບເສັ້ນທາງ. ອັນນີ້ຄືເສັ້ນທາງລະຫວ່າງບ້ານນ້ຳຄ້າງໄປຫາບ້ານປາງ່າ. ໃນເມື່ອກ່ອນຍັງແຕ່ຂີ້ຕົມເລິກກວ່ານີ້ນະ. ອັນນີ້ຍັງໄຄໆແດ່ແລ້ວ ລົດຈົກເຂົາຈະມາກວາດມາຄວັດເອົາໄປແດ່ນະ. ກະຊຳມັນກໍເປັນຂີ້ຕົມພຽງຫົວເຂົ່າຢູ່ໄດ໋ຢູ່ນີ້. ເອີຍ ເອີຍ ອຶຊ ອຶຊ ໂອ້ ໂອ້ ເສັ້ນທາງໂຫດ ໂຫດ. ໂອ້ ຄັກເນາະ ທາງເນາະ. ໂຕນີ້ລົດຈັກໄປບໍ່ໄດ້ເລີຍແລ້ວຢູ່ນີ້. ໂອ້ ບໍ່ໄດ້ແລ້ວ ຂີ້ຕົມ. ໂອ້ ໄປທາງນັ້ນ. ອ້າວ ໄປ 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 ໄປ. ລົດໃຫຍ່ນີ້ລຸຍລົງນີ້ ລົດໃຫຍ່ນີ້. ແຕ່ວ່າລົດຈັກເຂົາກໍມີທາງເວັ້ນໄປຢູ່ຕາມແຄມມັນນີ້ແຫຼະ. ປໍຍ່ວງກະ ປໍຍ່ວງເລີຍ. ໂອ້ ເບິ່ງເສັ້ນທາງ ມັນຕ້ອງເຊີຢາງນ້ຳເດີ ຢ່າງລອດ. ໄປ ໄປ ເຈົ້າໄປກ່ອນ ປໍຍ່ວງນະ. ເຮັດ ໂອ້ ບໍ່ຢ້ານ ລົດເຮົາຢາງນ້ຳ. ເສັ້ນທາງມື່ນຄົນເອີຍ ຂະໜາດຢາງນ້ຳໄດ໋ນີ້ ແຕ່ຢາງລໍ້ໜ້າມັນມື່ນແຮງ ມັນກໍເລີຍເຕວ. ເອົາ ເສັ້ນທາງໄປໆມາໆແຖວຊົນນະບົດຈັ່ງຊີ້ແຫຼະ. ໂອ້ ເປັນໂຊກເປັນເຫວໄປໂລດໄດ໋. ເອີຍ ຢາງນ້ຳບໍ່ຂອງເຈົ້າ? ຢາງໂລນເລີຍ. ເຮັດ ວ້າຍ ວິດແລ້ວ. ຫາ ຈຸດນີ້ຄືຈຸດຍາກກວ່າໝູ່ແລ້ວ. ນີ້ ເສັ້ນທາງນີ້ມັນຝົນຕົກມາແລ້ວມັນເປະ ແລ້ວມັນມື່ນນະ. ຂະໜາດເຊີຢາງດູມກໍຍັງມື່ນນະ. ແກ່ເຂົ້າເດ້ນີ້ ຮະ.